າຍດີ ສະບາຍດີພີ່ນ້ອງ ສະບາຍດີ. ຕອນນີ້ຮອດດົງນາໂສກໃຕ້ແລ້ວພີ່ນ້ອງເນາະ. ເຮົາລົງນີ້ ຮອດຢູ່ສີ່ແຍກໄຟແດງ ໄປໜອງແຕງກັບໄປແຄມຂອງພີ່ນ້ອງເນາະ. ສີ່ແຍກໄຟແດງດົງນາໂສກໃຕ້ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນພີ່ນ້ອງ. ຮອດພີ້ແຫຼະ ເຮົາຂີ່ລົດປະມານ 20 ຫຼືວ່າ 20 ປາຍນາທີນີ້ແຫຼະພີ່ນ້ອງເນາະ ຫຼືວ່າ 30 ນີ້ແຫຼະ 30 ນາທີ ແລ້ວໄປຮອດ. ເຮົາລົງຢູ່ນີ້ ນີ້ ລົງຢູ່ນີ້ເນາະ. ໄປຮອດເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ຖ້າລົດແດ່ຊ່ວງນີ້ ມີຢູ່ລົດສອງແຖວ ລົດສາມລໍ້ ລົດຕຸກໆ ນັ້ນແຫຼະພີ່ນ້ອງ. ແລ້ວເຮົາກໍວ່າຊິຂີ່ແທັກຊີ ກໍເລີຍເອີ້ນລົດສາມລໍ້ຄືກັນ ແຕ່ວ່າລົດອີ່ຫຍັງເຂົາເອີ້ນ ກອກໆ ລົດກອກໆ ທີ່ລົດອອກໃໝ່ຫັ້ນນະພີ່ນ້ອງ ຫຼາຍຢູ່ວຽງນີ້. ໄປຮອດສີ່ແຍກ ກໍລົງຢູ່ສີ່ແຍກ. ດົງນາໂສກໃຕ້ ອັນນີ້ກໍເປັນໄປພຸ້ນແຫຼະພີ່ນ້ອງ ໄປທາດຫຼວງ ໄປປະຕູໄຊ. ອັນນີ້ໄປໜອງແຕງພີ່ນ້ອງ ອັນນີ້ແມ່ນໄປແຄມຂອງ ໄປຊັງຈຽງພຸ້ນເດ້. ແລ້ວເຮົາຊິເຂົ້າຊັງຈຽງນີ້ ນີ້ກໍເລີຍວ່າຊິອັບເດດໃຫ້ທ່ານຜູ້ຊົມເບິ່ງເນາະ ທຸກທ່ານທຸກສະຫາຍທີ່ເຄົາລົບນັບຖື ແລະ ຮັກແພງ ໃຫ້ຜູ້ຕິດຕາມ ບ່າວແສນເມືອງສະຫຼາດນ້ອຍເນາະ ກໍເລີຍວ່າລົງນີ້ ຈະອັບເດດໃຫ້ທ່ານຜູ້ຊົມເບິ່ງເນາະ. ນີ້ເດ້ທຸກຄົນ ສີ່ແຍກໄຟແດງ. ອັນນີ້ຮູນານ ໄປພຸ້ນ ໄປຊັງຈຽງພຸ້ນເດ້ ພຸ້ນເດ້ ໄປພຸ້ນພີ່ນ້ອງເນາະ. ແລ້ວວ່າລົງນີ້ ເພິ່ນຊິລົງພຸ້ນເລີຍກໍໄດ້ ແຕ່ເຮົາບໍ່ລົງເນາະ ເຮົາລົງນີ້ພີ່ນ້ອງ. ທັກທາຍສະບາຍດີ ສະບາຍດີພີ່ນ້ອງ ຍາມເຊົ້າໆເດີ. ໄປຮອດເປັນທີ່ຮຽບຮ້ອຍແລ້ວພີ່ນ້ອງ ເຮົາກໍອັບເດດໃຫ້ພີ່ນ້ອງເບິ່ງ ຮັບຊົມ ຮັບເບິ່ງໃນຄລິບວິດີໂອ ຄລິບທີ່ດີໆ ຫຼາຍ ບໍ່ຫຼາຍສາລະໄດ໋ພີ່ນ້ອງເນາະ. ຄລິບນີ້ເປັນຄລິບທີ່ແບບວ່າ ອີ່ຫຍັງກໍເຂົາເອີ້ນວ່າ ຄລິບສວຍງາມພີ່ນ້ອງເນາະ. ເພາະວ່າບໍ່ມີອັນໃດເດ້ພີ່ນ້ອງເນາະ. ຈັກແນວໃດ ເວົ້າແສນເມືອງກໍເວົ້າບໍ່ຖືກ ເວົ້າບໍ່ເປັນນະພີ່ນ້ອງເນາະ. ມັນກໍບໍ່ໄກພີ່ນ້ອງ ແຕ່ອີ່ຫຍັງເກາະ ໜອງປູທອງໄປຮອດນີ້ກໍອາດຊິປະມານ 2 ຫຼັກນີ້ແຫຼະພີ່ນ້ອງເນາະ ຫຼືວ່າຫຼັກປາຍນີ້ແຫຼະ ບໍ່ໄດ້ໄກປານໃດດອກ. ຄລິບນີ້ກໍເປັນຄລິບ EP ທີ 2 ເນາະ EP ທີ 2 ນີ້ກໍຊິປະມານນີ້ພີ່ນ້ອງເນາະ. ເຮົາລົງນີ້ ແລ້ວກໍເຮົາຊິຍ່າງ ເຮົາຊິເຂົ້າໄປຢູ່ໃນຊັງຈຽງພຸ້ນແຫຼະ ບ່ອນເຮົາເຮັດວຽກພີ່ນ້ອງເນາະ. ແລ້ວໄປຮອດພຸ້ນແຫຼະ ດຽວບ່າວແສນເມືອງສະຫຼາດນ້ອຍຊິຕໍ່ອີກຄລິບ EP ທີ 3 ເນາະ. ສຳລັບຄລິບນີ້ພີ່ນ້ອງ ກັບບ່າວແສນເມືອງສະຫຼາດນ້ອຍກໍຂໍຂອບໃຈຫຼາຍໆເດີ ຜູ້ຕິດຕາມຮັບຊົມ. ຂໍໃຫ້ຢູ່ດີມີແຮງ ຢູ່ເຢັນເປັນສຸກ ສຸກກາຍສະບາຍໃຈ ປີ 2025 ແລ້ວພີ່ນ້ອງເນາະ. ມື້ນີ້ເປັນວັນທີ 16 ເດືອນ 6 ມິຖຸນາ ຄ.ສ. 2025 ເດີພີ່ນ້ອງເນາະ. ກໍຂໍຂອບຄຸນຂອບໃຈຫຼາຍໆເດີພີ່ນ້ອງເດີ ໃຫ້ອາຍຸໝັ້ນຂວັນຍືນ ໃຫ້ຢູ່ດີມີແຮງ. ສຳລັບຄລິບນີ້ ຄລິບໜ້າພໍ້ກັນໃໝ່ພີ່ນ້ອງ ສະບາຍດີ.